ນີ້ພີ່ນ້ອງເອີຍເນາະ ໃສງາມເນາະ ນ້ຳເນາະ ແບບວ່າຈາກທຳມະຊາດເລີຍນີ້ພີ່ນ້ອງເອີຍ ເພິ່ນມາເຮັດ ແຕ່ວ່າມັນໄຫຼ ມັນຖິ້ມນ້ຳຊື່ໆໄດ໋ນີ້ເນາະ ຄືເຮົາເມືອແບບນີ້ກະນີ້ ໄຫຼຢູ່ແບບຊີ້ເລີຍເນາະ ເອົາ ໄກຈາກບ້ານນ້ອງເພິ່ນເຕີບເດ້ເນາະ ນີ້ລອງຫາບເບິ່ງຢູ່ຫັ້ນພີ່ນ້ອງເອີຍ ຈຶບ ອຶບ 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 ລະວັງເດີເນາະ ເອົາ ຄຸໃຫຍ່ກວ່ານີ້ບໍ່ມີບໍ່? ບໍ່ມີ. ນີ້ພີ່ນ້ອງເອີຍ ໄປເນາະ ຫາບນ້ຳເມືອເອົາໄວ້ມາເຂົ້າມານ້ຳ ລ້າງຖ້ວຍລ້າງຈານຢູ່ເຮືອນເນາະ ແມ່ເຈົ້າຢູ່ບໍ່ມື້ນີ້? ຢູ່ ຢູ່ ພີ່ນ້ອງເອີຍເນາະ ມື້ນີ້ນ້ອງເພິ່ນບໍ່ໄດ້ໄປໃສເລີຍ ເພາະວ່າທີມງານພວກເຮົາເຂົ້າມາຫຼາຍມື້ນີ້ເນາະ ຈື່ເພິ່ນເບິດບໍ່ ທີມງານແຕ່ລະຄົນ? ບໍ່ຈື່. ບໍ່ຈື່ຊ້ຳ. ລືມຊື່. ອ້າຍນີ້ກໍລືມແລ້ວນີ້ ແມ່ນບໍ່? ຊື່ອ້າຍຈື່ບໍ່? ບໍ່ຈື່. ໂອ້ໂຫ ພີ່ນ້ອງ ແລ້ວແຫຼະອັນນີ້ເນາະ ເພິ່ນວ່າບໍ່ໄດ້ຄ່ອຍຫາບ ພີ່ນ້ອງເອີຍ ລະວັງເດີ ລະວັງເດີ ອຶບ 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 ສະບາຍດີຕອນບັນຍາກາດຄ່ຳໆ ມື້ນີ້ທາງບ່າວຈັນມາພົບພໍ້ນ້ອງເພິ່ນກຳລັງໄປຕັກນ້ຳເນາະ ມີພີ່ນ້ອງເພິ່ນຫຼາຍຄົນລູກ ອັນວ່າຖາມວ່າເປັນຫຍັງຄືບໍ່ເຮັດບັນໄດ? ບໍ່ມີເງິນ. ຮະ? ບໍ່ມີໃຜໃຫ້. ໂອ້ ຕັດພາບບັນຍາກາດມາທາງພີ້ພີ່ນ້ອງເອີຍເນາະ ນີ້ເປັນກອກນ້ຳເນາະ ພາຍໃນບ້ານຂອງນ້ອງລຽງ ນ້ອງໃຈດີ ແລ້ວກະນ້ອງແຕງກິ່ງເນາະ ເປັນນ້ຳມາຈາກພູພີ່ນ້ອງເອີຍເນາະ ຊຶ່ງ ອຸ້ຍ ມັນກໍໄຫຼຖິ້ມແບບນີ້ຕະຫຼອດເລີຍບໍ່ ອັນນີ້ເນາະ ພີ່ນ້ອງເນາະ ຕາຍເສຍດາຍນ້ຳເດ້ ໄຫຼຢູ່ຕະຫຼອດມື້ຕະຫຼອດຄືນແບບຊີ້ໄດ໋ນີ້ພີ່ນ້ອງເອີຍ ເພາະວ່າມັນເປັນນ້ຳຈາກທຳມະຊາດເນາະ ຖ້າເຮົາຊິໄປປິດນີ້ມັນກໍບໍ່ໄດ້ເດ້ນີ້ພີ່ນ້ອງ ໂອ້ ຫຼືວ່າມັນມີວິທີໃຫ້ປິດໄວ້ແບບອື່ນຢູ່ບໍ່ເນາະ ລອງຄອມເມັນມາເບິ່ງເດີພີ່ນ້ອງເອີຍ ເພາະວ່າບ່າວຈັນວ່າບໍ່ຢາກໃຫ້ເພິ່ນຖິ້ມນ້ຳໄປແບບນີ້ນະເນາະ ນີ້ ໄຫຼຢູ່ຕະຫຼອດເດ້ນີ້ພີ່ນ້ອງເອີຍ ເບິດມື້ເບິດຄືນຢູ່ແບບນີ້ຕະຫຼອດເລີຍເນາະ ໂທ້ ເນາະ ອັນນີ້ເປັນນ້ຳເພິ່ນຕໍ່ຈາກສາຍນ້ຳມາຈາກເທິງພູເນາະ ຊຶ່ງໃຊ້ທຳມະຊາດພີ່ນ້ອງເອີຍເນາະ ລະດູແລ້ງພຸ້ນແຫຼະມັນອາດຈະເບິດ ແຕ່ວ່າລະດູນີ້ຍັງຫຼາຍຢູ່ວ່າຊັ້ນຊະເນາະ ເປັນແຫຼ່ງນ້ຳຈາກທຳມະຊາດພີ່ນ້ອງ ພີ້ທາງນີ້ ອັນແມ່ເພິ່ນ ສະບາຍດີແມ່ ໂອ້ຍ ອັນແມ່ຖາມແດ່ແມ່ ອັນວ່າມັນໄຫຼໄປຊີ້ຕະຫຼອດເລີຍບໍ່? ເອີ. ເອົ້າ ເພິ່ນບໍ່ມີໝ່ອງປິດໄວ້ບໍ່? ບໍ່. ມັນບໍ່ເບິດບໍ່ຊະແມ່? ໝົດແລ້ວ ນ້ຳຫຼິ້ນພຸ້ນແຕ່ພູຜາພຸ້ນ. ໂອ້ ນ້ຳມາແຕ່ພູພຸ້ນ. ເອີ. ໂອ້ຍ ພີ່ນ້ອງເອີຍເນາະ ແບບໄຫຼຕະຫຼອດປີເລີຍແບບນີ້ບໍ່? ເອີ. ເອົາ ມັນກໍເບິດແລ້ວອັນນີ້ເນາະ ພີ່ນ້ອງເນາະ ນີ້ ເວລາເພິ່ນຄົນບໍ່ມາເອົາກໍປ່ອຍໃຫ້ມັນໄຫຼຖິ້ມແບບຊີ້ຊື່ໆເນາະ. ເວລາອ້າຍ ເອົາ ເນາະ ນີ້ພີ່ນ້ອງເອີຍເນາະ ເພິ່ນເອົາມາກິນກໍຢູ່ນີ້ເນາະ. ບໍ່ ຢາດີເຈັບແອວບໍ່? ອຸ້ຍ ບໍ່ມີ. ເຈັບແອວ. ເຈັບແອວຕິ? ໂດຍ ໂອ້ຍ ພີ່ນ້ອງເອີຍເນາະ ນີ້ພີ່ນ້ອງເອີຍເນາະ ທາງຕັດພາບມາທາງນີ້ ເຫັນນ້ອງອັນໃຈດີເພິ່ນເນາະ ມາໃຊ້ນ້ຳແຫ່ງນີ້ຄືກັນ ອັນນີ້ພີ່ນ້ອງເອີຍ ອີຫຼ້າ ເອົາເນາະ ນີ້ ໂອເຄ ໂອ້ ນ້ຳນີ້ມັນໄຫຼແບບນີ້ຕະຫຼອດເລີຍເນາະ ໂອ້ ພີ່ນ້ອງເອີຍ ເອົາ ກ່ອນອື່ນ ສະບາຍດີປ້າລຸງກ່ອນເນາະ ສະບາຍດີ ນ້ອງໃຈດີ ພີ່ນ້ອງເອີຍເນາະ ເວລາເຈົ້າອາບນ້ຳກະມາອາບຢູ່ນີ້ບໍ່? ໂດຍ. ໂອ້ ມັນ ເອົາ ມັນບໍ່ໄດ້ມີຫຍັງຂັງເລີຍບໍ່ນີ້? ໂດຍ ນ້ຳພູພຸ້ນ. ເອີ ນ້ຳມາແຕ່ພູ. ໂດຍ. ໄຫຼຢູ່ຕະຫຼອດເລີຍເນາະ. ໂດຍ. ບໍ່ມີໝ່ອງປິດໄວ້ບໍ່? ມັນບໍ່ມີບໍ່ໝ່ອງປິດໄວ້? ເອົາ ພີ່ນ້ອງເອີຍເນາະ ໃຫ້ນ້ອງເພິ່ນ ເວລາຕັກເມືອໝ້າເຂົ້າໝ້ານ້ຳກໍມາເອົາຢູ່ນີ້ເນາະ. ນ້ຳກິນເຈົ້າກໍກິນຢູ່ນີ້ບໍ່? ເອົາ ມື້ນີ້ເນາະ ປ້າລຸງເພິ່ນຢາກເຫັນບ່າວຈັນສຳພາດອີ່ຫຼ້າເພິ່ນແບບຜູ້ດຽວເນາະ. ແຕ່ມື້ກ່ອນນັ້ນມີແຕ່ນ້ອງອັນແຕງຈິງເພິ່ນຕອບໃຫ້ ມື້ນີ້ຊິໃຫ້ນ້ອງເພິ່ນເວົ້າເອງມື້ນີ້ ພີ່ນ້ອງເອີຍເນາະ. ທາງພາສາອັນອ້າຍກໍໄດ້ຢູ່ດອກວະ? ໄດ້ຢູ່ເນາະ. ພີ່ນ້ອງເອີຍ ນ້ອງເພິ່ນກຳລັງມາຫາບນ້ຳ ຊິເມືອໄວ້ໃຊ້ໃນຄົວເຮືອນເນາະ. ປົກກະຕິເຈົ້າກໍຫາບເມືອເລື້ອຍຢູ່ບໍ່? ໂດຍ ແຕ່ບໍ່ມີອັນນີ້ ບໍ່ມີໄມ້ຄານ ມີແຕ່ຫິ້ວເອົາ. ນີ້ພີ່ນ້ອງເອີຍເນາະ ໃສງາມເນາະ ນ້ຳເນາະ. ແບບວ່າຈາກທຳມະຊາດເລີຍນີ້ພີ່ນ້ອງເອີຍ. ເພິ່ນມາເຮັດ ແຕ່ວ່າມັນໄຫຼ ມັນຖິ້ມນ້ຳຊື່ໆໄດ໋ນີ້ເນາະ. ຄືເຮົາເມືອແບບນີ້ກະນີ້ ໄຫຼຢູ່ແບບຊີ້ເລີຍເນາະ. ເອົາ ໄກຈາກບ້ານນ້ອງເພິ່ນເຕີບເດ້ເນາະ. ນີ້ລອງຫາບເບິ່ງຢູ່ຫັ້ນພີ່ນ້ອງເອີຍ. ລະວັງເດີເນາະ. ເອົາ ຄຸໃຫຍ່ກວ່ານີ້ບໍ່ມີບໍ່? ບໍ່ມີ. ນີ້ພີ່ນ້ອງເອີຍ ໄປເນາະ ຫາບນ້ຳເມືອເອົາໄວ້ໝ້າເຂົ້າໝ້ານ້ຳ ລ້າງຖ້ວຍລ້າງຈານຢູ່ເຮືອນເນາະ. ແມ່ເຈົ້າຢູ່ບໍ່ມື້ນີ້? ຢູ່ ຢູ່ ພີ່ນ້ອງເອີຍເນາະ ມື້ນີ້ນ້ອງເພິ່ນບໍ່ໄດ້ໄປໃສເລີຍ ເພາະວ່າທີມງານພວກເຮົາເຂົ້າມາຫຼາຍມື້ນີ້ເນາະ. ຈື່ເພິ່ນເບິດບໍ່ ທີມງານແຕ່ລະຄົນ? ບໍ່ຈື່ ບໍ່ຈື່ຊ້ຳ. ໂອ້ຍ ລືມຊື່. ອ້າຍນີ້ກໍລືມແລ້ວນີ້ ແມ່ນບໍ່? ຊື່ອ້າຍຈື່ບໍ່? ບໍ່ຈື່. ໂອ້ໂຫ ພີ່ນ້ອງ ແລ້ວແຫຼະອັນນີ້ເນາະ. ລະວັງເດີ ອັນຕ້ອງຜ່ານອັນນີ້ອີກເດ້ນີ້ພີ່ນ້ອງເອີຍເນາະ ຕ້ອງຜ່ານອັນລົດອີກເນາະ. ລະວັງເດີ ໄປ ໄປເລີຍ ໄປເລີຍ. ໄກ ເຮືອນນ້ອງເພິ່ນໄກພີ່ນ້ອງເອີຍ. ຄືບໍ່ຕໍ່ມາພີ້ນ້ອງ ນ້ຳຕໍ່ບໍ່ໄດ້ບໍ່? ໂດຍ ເອົາ ໂຢ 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 ຕົກໃຈ ໄປ. ໂອ້ຍ ລົດໃຫຍ່ຊ້ຳເນາະ. ໄປເນາະ. ນີ້ພີ່ນ້ອງເນາະ ເພິ່ນຫາບນ້ຳ. ປົກກະຕິແລ້ວນ້ອງເພິ່ນວ່າບໍ່ໄດ້ຄ່ອຍຫາບພີ່ນ້ອງເອີຍ. ລະວັງເດີ ລະວັງເດີ. ນີ້ ໂອ້ຍ ເຫ່ຍເບິດແລ້ວ ຫາບມາຕັ້ງໄກ ເສຍດາຍເດ້ເນາະ. ເມື່ອຍບໍ່? ເມື່ອຍຢູ່. ໂອ້ ລະເບົາ ອັນຂໍ ອັນຟັງສຽງໃກ້ໆແດ່. ນ້ອງເພິ່ນເວົ້າພາສາລາວຈະບໍ່ຄ່ອຍປານໃດເນາະ. ໂດຍ. ແຕ່ວ່າເຂົ້າໃຈບໍ່? ເວລາອ້າຍເວົ້າເຂົ້າໃຈບໍ່? ເຂົ້າໃຈຢູ່. ເຂົ້າໃຈຢູ່ເນາະ. ໂດຍ. ໂດຍ. ເອົາ ພີ່ນ້ອງເອີຍເນາະ ກະທັກທາຍສະບາຍດີຕອນບັນຍາກາດຄ່ຳໆ. ມື້ນີ້ທາງບ່າວຈັນມາພົບພໍ້ນ້ອງເພິ່ນກຳລັງໄປຕັກນ້ຳເນາະ. ມີພີ່ນ້ອງເພິ່ນຫຼາຍຄົນລູກ ອັນວ່າຖາມວ່າເປັນຫຍັງຄືບໍ່ເຮັດບັນໄດ? ບໍ່ມີເງິນ. ຮະ? ບໍ່ມີໃຜໃຫ້. ບໍ່ມີໃຜເຮັດ. ກໍບໍ່ມີເງິນ. ເອົ້າ ມັນຫາໄມ້ມາເຮັດບໍ່ໄດ້ບໍ່ລູກ? ພໍ່ເຈົ້າເຮັດບໍ່ເປັນບໍ່? ບໍ່ຮູ້ ກໍເປັນຢູ່. ເປັນຢູ່ເນາະ ແຕ່ວ່າເພິ່ນບໍ່ມີເວລາຢູ່ເຮືອນວ່າຊັ້ນຊະເນາະ. ເຈົ້າເຮັດເອງບໍ່ເປັນບໍ່? ບໍ່ເປັນ. ມັນຂຶ້ນຍາກເດ້ວ່າຊັ້ນເນາະ ມີແຕ່ໂລດຂຶ້ນ. ເຫັນມື້ວານເຫັນນ້ອງອັນວ່າອີ່ຫຍັງເກາະ ນ້ອງເຕັງຈິງ ນ້ອງເຕັງຈິງໂດດຂຶ້ນໂລດລົງໄປວ່າຊັ້ນ. ຊິເຮັດແບບນີ້ມັນກໍແຂ້ງຂາຫັກແຫຼະວ່າຊັ້ນພີ່ນ້ອງເອີຍ. ເຫັນໃນຄລິບເພິ່ນ ບ່າວເຜິ້ງເພິ່ນເນາະ ອັນວ່າເຫັນເຈົ້າຫັກຝາເຮືອນ ຈັ່ງພໍແລ້ວຈັ່ງເບິດຝາເຮືອນເຈົ້ານີ້ພີ່ນ້ອງ. ມາເບິ່ງ ເບິ່ງນີ້ ມາເບິ່ງເນາະ ເວລາຈຸໄຟນີ້ ຂ້ອຍວ່າຢ້ານລາວຫັກເອົາແບບນີ້ໄດ໋ນີ້. ນ້ອງຂ້ອຍລົ້ມຕະຫຼອດບ່ອນນັ້ນ. ຮະ? ນ້ອງຂ້ອຍລົ້ມຕະຫຼອດບ່ອນນັ້ນ. ສະຫຼຸລົງຕະຫຼອດເລີຍ. ໂດຍ. ໂອ້ ຂາອັນໜຶ່ງ. ອ້າຍ ພີ່ນ້ອງເອີຍເນາະ ກະເຮົາເປັນຄອບຄົວທີ່ເອີ້ນວ່າຕົ້ນສະບັບກະແມ່ນເນາະ ທີ່ວ່າເຮັດໃຫ້ພວກອ້າຍ ພວກລະບ່າວຮູ້ຈັກນີ້ກະຍ້ອນເຈົ້ານີ້ແຫຼະເນາະ. ເຮັດໃຫ້ຮູ້ຈັກກັນ ນ້ອງຮຽງ ນ້ອງລຽງ ແລ້ວກໍນ້ອງອັນວ່າແຕງກິ່ງເພິ່ນໄດ້ເນາະ. ເອົາ ແມ່ໄປໃສຊະມື້ນີ້? ໄປຫຼິ້ນຢູ່ເຮືອນຝັ່ງນັ້ນບໍ່? ໂດຍ. ຕອນເຊົ້ານະ ລາວຊັກເສື້ອຜ້າ. ອໍ ໄປຊັກເສື້ອຜ້າ. ເວລາເຈົ້າຊັກສົ້ງຊັກເສື້ອກໍໄປຊັກຢູ່ຫັ້ນບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ. ແລະ ອັນເວລາເຈົ້າອາບກໍໄປອາບຢູ່ຫັ້ນ? ໂດຍ. ເນາະ ຄືຕອນເຊົ້າໄປອາບກໍໄປອາບຢູ່ຫັ້ນ ຕອນແລງກໍຢູ່ຫັ້ນ. ໂດຍ. ເນາະ ເວົ້າງ່າຍໆນີ້ເປັນໝ່ອງອັນຫ້ອງນ້ຳຢູ່ຫັ້ນນະ ເວົ້າງ່າຍໆເນາະ. ອັນເວລາມີປ້າລຸງເພິ່ນຖາມຫຼາຍໆເນາະ ເວລາເຈົ້າຖ່າຍ ເຈົ້າເຂົ້າຫ້ອງນ້ຳນີ້ ໄປເຂົ້າຢູ່ໃສ? ຫຼັງພຸ້ນ. ອໍ ຢູ່ປ່າ. ໂດຍ. ອໍ ບໍ່ມີຫ້ອງນ້ຳ. ບໍ່ມີຫ້ອງນ້ຳ. ໂດຍ. ອໍ ໃຊ່ ເວົ້າງ່າຍໆກໍແລ່ນລົງປ່າພຸ້ນ. ໂດຍ. ອໍ ເນາະ ກະລຳບາກເນາະນ້ອງເນາະ. ມັນນີ້ໄດ້ເຮົາບໍ່ມີ ອັນນີ້ນະແມ່ນເດີ່ນເຈົ້າເບິດບໍ່? ດິນແມ່ນຫຍັງນີ້? ດິນແມ່ເຖົ້າ. ດິນແມ່ເຖົ້າ. ໂດຍ. ອໍ ຄ່າໄດ້ຊະ ອັນໂຕຂອງເຈົ້ານີ້ຄ່າໄດ້ ບໍ່ມີບໍ່? ຢູ່ກັບແມ່ເຖົ້າ. ຢູ່ນຳເພິ່ນຊື່ໆ. ໂດຍ. ເວົ້າງ່າຍໆນີ້ ອັນສົມມຸດວ່າແມ່ເຖົ້າໃຫ້ອອກກໍອອກໄດ້ນີ້ເນາະ. ຖ້າບໍ່ຮູ້ຄືກັນ. ແມ່ເຖົ້ານີ້ ອັນ ເປັນແມ່ເຖົ້າທາງໃດ? ແບບວ່າເປັນແມ່ຂອງແມ່ບໍ່ ຫຼືວ່າແມ່ຂອງພໍ່? ແມ່ຂອງແມ່ເລີຍ. ແມ່ຂອງແມ່. ໂດຍ. ກໍມັນກໍສ່ຳດິນຂອງຊຸມເຈົ້າເອງຫັ້ນແຫຼະຊັ້ນເນາະ. ໂດຍ. ແຕ່ວ່າມັນ ເພິ່ນຍັງບໍ່ໄດ້ແບ່ງໃຫ້ແມ່ນບໍ່? ໂດຍ. ອໍ ແມ່ເຖົ້ານີ້ຄືຜູ້ນີ້ບໍ່? ຜູ້ເຮືອນນ້ອງອັນ ນ້ອງລ້ຽງເພິ່ນຢູ່ນີ້ບໍ່? ໂດຍ. ອໍ ຂ້ອຍນອນກັບແມ່ເຖົ້າ. ເຈົ້ານະນອນນຳແມ່ເຖົ້າ. ຄືໄດ້ຍິນນ້ອງຮຽງເພິ່ນເວົ້າວ່າ 10 ຄົນບໍ່ນອນຫັ້ນນະ? ບາງເທື່ອກໍໄປນອນຢູ່ ບາງເທື່ອກໍນອນຢູ່ໂຮງງານ. ເອົາ ນອນຢູ່ໂຮງງານໝ່ອງນ້ອງອັນຮຽງເພິ່ນ ນ້ອງລ້ຽງເພິ່ນເວົ້າພຸ້ນບໍ່? ໂດຍ. ເອົາ ໄປນອນນີ້ໃດຢູ່ຫັ້ນ ເພິ່ນບໍ່ຮ້າຍບໍ່? ບໍ່ຮ້າຍ. ແບບເຮົາໄປນອນ ແບບໄປນອນເຝົ້າໂຮງງານໃຫ້ເພິ່ນຊີ້ບໍ່? ໂດຍ. ນ້າບ່າວຢູ່ນັ້ນແຫຼະ ກັບພໍ່ນາງລ້ຽງ. ພໍ່ນ້ອງລ້ຽງແດ່ ແລ້ວກໍທັງນ້ອງຂອງພໍ່ນ້ອງຮຽງແດ່ເນາະ. ໂດຍ. ເຮັດງານຢູ່ຫັ້ນແຫຼະ ເຈົ້າກໍໄປນອນນຳເພິ່ນຊີ້ບໍ່? ໂດຍ. ໂຮງງານໃຫຍ່ບໍ່? ເພິ່ນເຮັດໂຮງງານຫຍັງລູກ? ບໍ່ຮູ້ຄືກັນ. ເຜົາໝໍ້ແບ່ງ. ອໍ ເຜົາໝໍ້ແບ່ງ. ໂດຍ. ໂອ້ ແລະມັນເປັນຫ້ອງໃຫຍ່ບໍ່? ຫ້ອງແບບໃດ? ແບບຫ້ອງໃຫຍ່ບໍ່? ບໍ່ມີແອ. ບໍ່ມີແອ. ໂດຍ. ແຕ່ສາມາດໄປນອນໄດ້ຢູ່ເນາະ. ໂດຍ. ເອົ້າ ອັນເຮືອນເຈົ້າຄືບໍ່ມານອນເຮືອນຕົວເອງ? ມັນເປັນໄປຊີ້ແຫຼະ ຢ້ານບໍ່? ໂດຍ. ມີແຕ່ແມ່ເຈົ້ານອນຢູ່ນີ້ເນາະ ແລ້ວກໍນ້ອງແມ່ນບໍ່? ອໍ ກັບເວລາພໍ່ເຈົ້າມາກໍນອນຢູ່ນີ້ເນາະ. ໂດຍ. ເວົ້າງ່າຍໆ ສ່ວນຫຼາຍຄືເຮົາເຫັນນີ້ແຫຼະພີ່ນ້ອງເອີຍເນາະ ແບບວ່າໄປຫຼາຍບ້ານກໍແບບດຽວກັນ ແບບວ່າຊຸມເຈົ້າແບບເປັນຜູ້ຍິງເນາະ ໃຫຍ່ແລ້ວກໍຕ້ອງແຍກໝ່ອງນອນເນາະ ແມ່ນບໍ່? ໂດຍ. ແລະອັນຊຸດນັກໂຮງນັກຮຽນເຈົ້າໄດ້ຢູ່ໃສຊະ? ເສື້ອນັກຮຽນນີ້ ເອົາໄວ້ຢູ່ເຮືອນແມ່ເຖົ້າ. ອໍ ໄວ້ນຳແມ່ເຖົ້າເນາະ. ເພາະວ່າຫຼາຍຄູ່ຫຼາຍຄົນກໍວ່າບໍ່ຢາກເຊື່ອວ່າເຈົ້າຮຽນບໍ່ວ່າຊັ້ນເນາະ. ດຽວມື້ນ້ອງເພິ່ນເຂົ້າໂຮງຮຽນ ດຽວຊິພາມາເບິ່ງເນາະ. ໂດຍ. ຊິໃຫ້ໃສ່ຊຸດນັກຮຽນໃຫ້ເບິ່ງແມ່ນບໍ່? ເນາະ. ນ້ອງເພິ່ນຮຽນຢູ່ພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ໜຶ້ງເຂົ້າແລ້ວບໍ່ມື້ນີ້? ໜຶ້ງ ບໍ່ ມີແລ້ວເຂົ້າ. ມີແລ້ວ. ໂດຍ. ອໍ ແບບວ່າກິນເຂົ້າເຢັນເລີຍແມ່ນບໍ່? ໂດຍ. ບໍ່ໄດ້ໜຶ້ງເຂົ້າອັນນັ້ນຕິ? ມີຫຍັງກິນມື້ນີ້? ມີຫຍັງກິນແລງ? ກິນໝີ່. ໝີ່ ແລະໜໍ່ໄມ້. ກິນໝີ່ເອົາໃຫ້ມື້ວານນີ້ບໍ່? ໂດຍ. ປັນກັນກິນເດີເນາະ. ພີ່ນ້ອງເອີຍ ນັບມື້ນ້ອງເພິ່ນກໍຊິເຕີບໂຕເປັນຜູ້ສາວ ແລ້ວກໍບໍ່ໄດ້ຢູ່ເຮືອນນຳພໍ່ນຳແມ່ວ່າຊັ້ນຊະ. ອັນນີ້ເຮືອນນ້ອງອັນແທ້ໆເລີຍພີ່ນ້ອງເອີຍເນາະ. ເພິ່ນ ຊິເວົ້າງ່າຍໆກໍຢູ່ນຳພໍ່ເຖົ້າແມ່ເຖົ້າເນາະ ຢູ່ນຳແມ່ຕູ້ ແລ້ວເພິ່ນແຍກອອກມາພີ່ນ້ອງເອີຍ. ແລ້ວກໍຢູ່ເຮືອນຫຼັງນີ້ເນາະ ຕັ້ງແຕ່ເຈົ້າຍັງນ້ອຍໆ ເພິ່ນວ່າເນາະ ເຮືອນຫຼັງນີ້ເນາະ. ໂດຍ. ແມ່ເຈົ້າເວົ້ານະພີ່ນ້ອງເອີຍ. ແມ່ເພິ່ນກໍຍັງນ້ອຍໆໜຶ່ງເດ້ພີ່ນ້ອງເອີຍເນາະ ຊິປະມານ 30 ຫຼືວ່າເປັນລຸ້ນນ້ອງອັນຂອງບ່າວຈັນຢູ່ບໍ່ຈັກ ແມ່ລາວກໍໄດ້ເນາະ. ໄດ້ລູກສອງຄົນເນາະ ນ້ອງຊາຍຜູ້ໜຶ່ງກັບເຈົ້ານີ້ພີ່ນ້ອງເອີຍ ນ້ອງໃຈດີເນາະ. ໂດຍ. ມີນາມສະກຸນບໍ່? ນາມສະກຸນ ຊື່ສະກຸນຫຍັງ? ນາມສະກຸນເຈົ້າ? ບໍ່ມີເລີຍ. ມີແຕ່ໃຈດີຊື່ໆ. ໂດຍ. ອ້າວ ພີ່ນ້ອງເອີຍເນາະ ນ້ອງໃຈດີແລ້ວກໍແລ້ວເລີຍເນາະ. ເນາະ ແມ່ຄ້າອອນລາຍເດ້ນີ້ ພີ່ນ້ອງເອີຍເນາະ. ອະນາຄົດນີ້ນ້ອງເພິ່ນອາດຈະເປັນແມ່ຄ້າທີ່ມີເງິນຫຼາຍເດ້ນີ້ເນາະ. ມື້ນີ້ກິນເຂົ້າແລ້ວ? ກິນແລ້ວ. ແມ່ນແລ້ວເລີຍມື້ນີ້? ໂດຍ. ແລ້ວມື້ແລງນີ້ຊິໄປນອນໃສ? ໂອ້ ບາງເທື່ອກໍນອນໂຮງງານ. ໄປນອນໂຮງງານໝ່ອງພໍ່ເຈົ້າເຮັດພຸ້ນ. ໂດຍ. ໝ່ອງພໍ່ນ້ອງອັນນ້ອງລ້ຽງພຸ້ນ. ພໍ່ເຈົ້າອັນໃສຊະ ບໍ່ເຄີຍເຫັນຈັກເທື່ອ ເພິ່ນມາແລ້ວບໍ່ ແຕ່ເຮັດວຽກ? ມື້ນັ້ນບ່າວຫຍັງເກາະ ບ່າວຕຽງນະ ບ່າວຕຽງນະເຫັນ. ເຫັນພໍ່ແລ້ວ. ໂດຍ. ເນາະ ພີ່ນ້ອງເອີຍ ຢາກແນະນຳລາວ ມາແຕ່ຊ່ອນຫອຍ. ອໍ ມາແຕ່ຊ່ອນຫອຍ. ໂດຍ. ນີ້ນ້ອງເພິ່ນກໍເວົ້າເປັນຢູ່ເດ້ ພີ່ນ້ອງເອີຍເນາະ. ຫຼາຍຄົນວ່ານ້ອງເພິ່ນຄືບໍ່ເວົ້າເນາະ ມີແຕ່ໃຫ້ອັນນ້ອງອັນວ່າແຕງກິ່ງເພິ່ນເວົ້າວ່າຊັ້ນເນາະ. ນ້ອງເພິ່ນແບບອາຍບໍ່? ອາຍບໍ່? ອາຍບໍ່? ພວກອ້າຍມານີ້ອາຍບໍ່? ໂດຍ. ອາຍ ບໍ່ຕ້ອງອາຍເນາະ ພວກອ້າຍມາອັນເບິ່ງຊີວິດຂອງອັນເປັນຢູ່ຊຸມເຈົ້າເດີເນາະ. ພໍຊ່ອຍຫຍັງໄດ້ກໍຊ່ອຍເນາະ. ໂດຍ. ຄືວ່າໄດ້ອັນມີບ່າວບຸນເພິ່ນມາມອບເງິນໃຫ້ບໍ່ມື້ນີ້? ມື້ວານ ມື້ນີ້ບໍ່? ໂດຍ. ເນາະ ເທົ່າໃດ ເທົ່າໃດ? ໃຫ້ 350,000. 350,000. ເຂົາເອົາໄວ້ຢູ່ກະຕຸກ. ເອົາໄວ້ໃສ? ເອົາໄວ້ຢູ່ກະຕຸກ. ຂ້ອຍເຫັນເຂົາເກັບກະຕຸກນະ. ແຕ່ກໍໃສ່ເງິນຢູ່ກະຕຸກນະ ຂ້ອຍບໍ່ເຫັນ. ກໍເລີຍເພິ່ນມາ ເພິ່ນເຮັດດິນບໍ່? ເພິ່ນມາອັນເຊີໄພບໍ່? ກໍເຊີໄພ ແລ້ວບອກວ່າໄປເກັບ ກໍໄປເກັບລຳມັນ ແລ້ວຂ້ອຍເກັບນະ ເຫັນເງິນຢູ່ໃນກະຕຸກ. ຂ້ອຍບອກວ່າເງິນໃຜນີ້? ລາວວ່າບໍ່ຮູ້ ລາວວ່າຢ້ານເງິນພວກຫຍັງກໍ ເພິ່ນເຮັດອັນພັນຕົ້ນມັນຕົ້ນຫຍັງຫັ້ນເນາະ. ໂດຍ. ແຕ່ເຈົ້າຮູ້ຢູ່ບໍ່ວ່າເພິ່ນ ວ່າເງິນເພິ່ນ? ຂ້ອຍຍັງບໍ່ຮູ້. ນາງລ້ຽງກັບນາງກະຍິງຢ້ານຮູ້ ລາວຮູ້ຢູ່. ເພິ່ນຖືກເຊີໄພເນາະມື້ນີ້ເນາະ ດີໃຈເນາະ. ໂດຍ. ເກັບເງິນໄວ້ໄປໂຮງຮຽນເດີເນາະ ຊື້ຢູ່ຊື້ກິນ. ແລ້ວເອົາເງິນເອົາໄວ້ໃສບັດນີ້? ເອົາໄວ້ຢູ່ແມ່ເຖົ້າ. ແມ່ເຖົ້າເກັບໄວ້. ໂດຍ. ແລະຊື້ປຶ້ມ ຊື້ເຂົ້າກິນ. ເນາະ ພີ່ນ້ອງເນາະ ເພາະວ່າຫຼັກໆແລ້ວນ້ອງເພິ່ນນີ້ບໍ່ມີເຂົ້າເນາະ ຄອບຄົວເພິ່ນຕ້ອງຊື້ເຂົ້າເນາະ. ເຄີຍໄດ້ບໍ່ກະສອບເຂົ້າ ກະສອບໃຫຍ່ ເຄີຍໄດ້ບໍ່? ບໍ່ເຄີຍ. ອໍ ກໍ 50 ໂລໃຫຍ່ໆນີ້ບໍ່ເຄີຍເນາະ. ໂດຍ. ເຄີຍຊື້ແຕ່ເຂົ້າເປັນໂລບໍ່? ໂດຍ. ເວລາອັນເຮັດໄຮ່ເຮັດຫຍັງເດ້ຊະ ເພິ່ນເຮັດຢູ່ບໍ່ ອັນແມ່ເຈົ້າພໍ່ເຈົ້າ? ກໍເຮັດຢູ່. ອໍ ໄດ້ຈັກກະສອບປີນີ້? ບໍ່ຫຼາຍເນາະ. ໂດຍ. ກິນເບິດແລ້ວ? ໝົດແລ້ວ. ໂອ້ຍ ພີ່ນ້ອງເອີຍ ເນາະ ເວົ້າງ່າຍໆກະຄອບຄົວເປັນຍາດຕິພີ່ນ້ອງກັນເບິດເນາະ ຢູ່ໝູ່ນີ້ ແຕ່ວ່າຍັງບໍ່ທັນໄດ້ແບ່ງເຂດແບ່ງແດນກັນເນາະ. ຢູ່ໄປກ່ອນ ມັນບໍ່ມີ ມັນສຸດຮອດພຸ້ນບໍ່ ເດີ່ນເຈົ້າ? ຮອດພຸ້ນບໍ່? ເນາະ ມື້ອື່ນເປັນວັນເສົາ ກໍຢູ່ເຮືອນອີກເນາະ. ຊິໄປໃສມື້ອື່ນ? ໄປເກັບມັນ. ອໍ ໄປກົ່ນມັນມື້ອື່ນນີ້ ໄປເກັບມັນ. ໄປເອົາຖິ້ງລຳມັນເລີຍ ແລະ ມື້ອື່ນເຂົ້າໂພດ ເກັບມັນ. ອໍ ເກັບມັນນຳ ເອົາໄປຂາຍ. ໂອ້ ໄປເຮັດວຽກເດີເຈົ້າໂລດແຫຼະເນາະ. ຄຳວ່າພວກອ້າຍມາບໍ່ເຫັນກໍຊິໄດ້ຕາມໄປເບິ່ງພຸ້ນແຫຼະເດີ. ໂດຍ. ນະ ບໍ່ຕ້ອງອັນນັ້ນຢູ່ຖ້າເດ້ ພີ່ນ້ອງ ດຽວຂາດວຽກຊຸມເຈົ້າເດ້ເນາະ. ປົກກະຕິກໍບໍ່ໄດ້ຢູ່ເຮືອນເນາະ ໄປຕະຫຼອດເນາະ. ຊ່ວຍແມ່ເຖົ້າ. ຊ່ອຍເພິ່ນ ດີແລ້ວເນາະ ບໍ່ກຽດຄ້ານ ພີ່ນ້ອງເອີຍ ຂະຫຍັນເນາະ. ເກັບເລັກເກັບນ້ອຍໄປເນາະ ຮຽນຄາບຄູ່ກັນໄປກັບການຮຽນເນາະ ຮຽນກໍສຳຄັນ ວຽກງານກໍຕ້ອງເຮັດ. ໂອ້ຍ ພີ່ນ້ອງເອີຍເນາະ ຖືວ່າຜູ້ຍິງຢູ່ທາງພີ້ນີ້ ຖືວ່າເກັ່ງຫຼາຍເນາະ. ເກັ່ງ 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 ເຮັດວຽກແຕ່ນ້ອຍ. ຖ້າເປັນທາງພວກອັນ ທາງລາວບ່າວຢູ່ພຸ້ນນີ້ ກະສ່ຳຊຸມເຈົ້ານີ້ກະມີແຕ່ຮຽນຢ່າງດຽວເນາະ ບໍ່ຄ່ອຍໄດ້ເຮັດວຽກ. ອັນນີ້ເຮັດວຽກນຳ ຮຽນນຳເນາະ ເກັ່ງຫຼາຍ. ເປັນຄົນຮູ້ຜູ້ດີເດີເນາະ ເຂົ້າໃຈຮຽນ. ກາງຄືນມານີ້ມີໄຟບໍ່ ເຮືອນເຈົ້າມີບໍ່? ບໍ່ມີໄຟ. ມືດເລີຍບໍ່? ມືດ ມີແຕ່ໂຄມ. ເບິ່ງຢູ່ຫັ້ນເນາະ ມີແຕ່ໂຄມໄຕ້ເອົາ. ໂດຍ. ອັນນີ້ກໍແບບວ່າປະຕູອັນນີ້ເພິ່ນ ຄືເຮືອນແມ່ເຖົ້າກໍບໍ່ມີ ມີແຕ່ແຜ່ນສາກ ອີຫຍັງເຂົາໄວ້ຢູ່ເທິງນະ. ເອີ ແຜ່ນໄຟໂຊລາເຊວ ເນາະ ໄຟໂຊລາເຊວ ພີ່ນ້ອງເອີຍ ຕ້ອງກິນເຂົ້າແຕ່ເວັນເນາະ. ຄ່ຳມາເລີຍມັນບໍ່ເຫັນຮຸ່ງເນາະ ບໍ່ເຫັນຂອງກິນ ແລ້ວເຮົາຕ້ອງກິນເຂົ້າປະມານນີ້ແລ້ວກະນອນວ່າຊັ້ນຊະ. ອັນ ອຸນ້ຳອຸຫຍັງເຈົ້າເດ້ ອັນ ໝ່ອງເຈົ້າກິນນ້ຳກິນຫຍັງນະ? ເອົາໄວ້ຢູ່ກະຕຸກອັນນີ້ ນັ້ນຢູ່ນັ້ນ. ອໍ ເອົາໃສ່ຕຸກໄປຊິ ເອົາ ນີ້ເນາະ. ໂດຍ. ບໍ່ມີອັນກະຕຸກໃຫຍ່ກົດນ້ຳກົດຫຍັງບໍ່ມີເນາະ? ບໍ່ມີ. ອໍ ໃສ່ເປັນແບບຊີ້ ເບິດແລ້ວໄປຫິ້ວ ໄປເປັງເອົາເນາະ. ໂອ້ຍ ຄົກນີ້ພີ່ນ້ອງເອີຍເນາະ ປ້າລຸງເພິ່ນທ້ວງຢູ່ມື້ວານນີ້ ຍັງໃຊ້ຄືເກົ່າຢູ່ບໍ່ນີ້? ໂດຍ. ຕຳຄົກນີ້ແຫຼະ. ຕຳອັນເຂົ້າບົງເຂົ້າເບືອໃສ່ແກງໜໍ່ມົງໜໍ່ໄມ້ກໍນີ້ແຫຼະ. ໂດຍ. ເອີຍ ນີ້ພີ່ນ້ອງເອີຍ ແຕກຄັກແຕກແນ່ຄົກກໍໄດ້ເນາະ. ເອີ ແຕ່ດົນແລ້ວແຕກ. ເນາະ ເອີ ບໍ່ຊື້ໃໝ່ຊະ ອັນນີ້ພີ່ນ້ອງເອີຍເນາະ. ອັນນີ້ກໍປະມານບໍ່ຮອດແສນດອກ ນີ້ ປະມານ 60-70 ພັນນີ້ແຫຼະ. ແຕ່ວ່າມັນບໍ່ມີເນາະລູກເນາະ. ໂດຍ ບໍ່ມີເງິນ. ບໍ່ມີ ແຕ່ເອົາເງິນໄປຊື້ຢ່າງອື່ນດີກວ່າ ມັນຍັງໃຊ້ໄດ້ຢູ່ວ່າຊັ້ນຊະ. ຕຳບັກຫຸ່ງມັນຊິໄດ້ບໍ່ ອັນນີ້ພີ່ນ້ອງ? ບໍ່ໄດ້ເດ້. ບໍ່ໄດ້ແຫຼະ ຕຳບັກຫຸ່ງ. ເອີ ເນາະ ເອີ ແຫຼ່ງນ້ຳກະ ໂອ້ ທຳມະຊາດດີໆເນາະ ໃສງາມ ນ້ຳລາວ. ບໍ່ໄດ້ຕົ້ມບໍ່? ຊຸມເຈົ້າກິນບໍ່ໄດ້ຕົ້ມບໍ່? ບໍ່ໄດ້ຕົ້ມ. ກິນແບບນີ້ເລີຍ? ອໍ ຕັກຢູ່ໃນນ້ຳນະ. ເອີ ໃສ່ກະຕຸກ. ໃສ່ກະຕຸກໄວ້ແລ້ວກິນເລີຍ. ໂດຍ. ເນາະ. ອັນນີ້ແກງ ໝໍ້ແກງໜໍ່ໄມ້ລາວນີ້ພີ່ນ້ອງ. ໂອ້ ຍັງຢູ່ເນາະ. ເອີ ອັນນີ້ຕິບເຂົ້າ ຕິບເຂົ້າກໍ ໂອ້ ຂາດເບິດເລີຍ. ເອີ ນີ້ເຂົ້າລາວຍັງຫຼາຍຢູ່ເນາະ. ໂອເຄ ເອົາ ມື້ນີ້ກະເຫັນນ້ອງເພິ່ນກຳລັງຊິຕັກນ້ຳຕັກໃນ ວ່າຈັ່ງກະເຂົ້າໄປທັກໄປຖາມເບິ່ງເພີ່ມເຕີມອີກເນາະ. ແຫຼ່ງນ້ຳຈາກທຳມະຊາດເນາະ ມັນເບິດຢູ່ບໍ່ນ້ອງ? ຍາມແລ້ງກວ່ານີ້ເບິດບໍ່? ນ້ຳໄຫຼຕະຫຼອດເລີຍບໍ່? ຍາມໜາວນະ ມັນກໍບໍ່ໄຫຼ. ອໍ ເພາະວ່າມັນໄຫຼຕະຫຼອດແລ້ວມັນກໍເບິດເດ້ເນາະ. ຍາມແລ້ງອີກຈັກໜ້ອຍເບິດບໍ່? ບໍ່ ມັນໄຫຼຕະຫຼອດ. ອໍ ໄຫຼຕະຫຼອດເລີຍ. ໂດຍ. ເອີ ບໍ່ມີອັນ ໃຫ້ເພິ່ນບໍ່ເຮັດລະບົບແບບປິດໄວ້ແດ່ເນາະ? ປິດບໍ່ໄດ້ເນາະ. ໂດຍ. ເອີ ເພາະວ່ານ້ຳມັນເປັນຄ້າຍໆນ້ຳອອກບໍ່ ໄຫຼອອກມາແຕ່ເທິງພູພຸ້ນແຫຼະພີ່ນ້ອງເອີຍ ປັ່ນຕະຫຼອດເລີຍເນາະ. ໂອ້ ແຕ່ເສຍດາຍນ້ຳເນາະ ບໍ່ມີກະຖັງໃຫຍ່ໆໄປປະໄວ້ຫັ້ນແດ່. ບໍ່ມີ ເນາະ. ເວລາຊຸມເຈົ້າໄປອາບກໍຈັ່ງອັນນັ້ນ ມັນຈັ່ງບໍ່ເບິດເດ້ນ້ຳເນາະ. ອັນນີ້ໄຫຼຕະຫຼອດ ໂອ້ ພີ່ນ້ອງເອີຍ ເບິດແລ້ວນີ້ ເສຍດາຍນ້ຳເນາະ. ເອີ ເອົາ ບໍ່ມີຫຍັງ ອ້າຍກະມາເບິ່ງມາຊົມເນາະ ການຫາບນ້ຳຕັກນ້ຳຂອງເຈົ້າ. ດຽວມື້ໜ້າຊິເຂົ້າມາຫຼິ້ນນຳໃໝ່ອີກເດີເນາະ. ອ້າຍຢາກກິນມະຂາມບໍ່? ຮະ? ນັ້ນນະ ເບົາຂຶ້ນ ຢ້ານນະເບົາຂຶ້ນໄປເອົາມະຂາມ. ເອີ ເຂົາເມືອແຕ່ໂຮງງານ. ເພິ່ນລະເບົາມາແຕ່ເຮັດວຽກແລ້ວ. ໂດຍ. ໂອ້ ມະຂາມ ມະຂາມຫວານບໍ່? ຫວານ. ອ້າຍຢາກກິນບໍ່? ເອົ້າ ເພິ່ນຄືບໍ່ເອົາໄປຂາຍ? ບໍ່ມີໃຜຊື້ ເອົາໄວ້ກິນ. ເອີ ເອົາໄວ້ກິນ ເນາະ ໄປຂໍນຳເພິ່ນກໍໄດ້ ດຽວຊິລອງເບິ່ງຊິມເນາະ. ໂດຍ. ບໍ່ເອົາຫຼາຍເດີເນາະ ເກງໃຈເພິ່ນບໍ່ເອົາຫຼາຍເນາະ. ເອີ ເພິ່ນຂຶ້ນຢູ່ເດ້ເນາະ. ໂອ້ ພີ່ນ້ອງເອີຍ ດຽວໄປເອົາ ອັນລະເບົາໄປເອົາຂະໜົມມາໃຫ້ກ່ອນເດີເນາະ ດຽວແປັບໜຶ່ງ. ໂອເຄເນາະ ເອົ້າ ອັນນີ້ຂະໜົມເອົາໄວ້ສູ່ຫຼານກິນເດີເນາະ. ເອີ ຂອບໃຈເດີ. ເນາະ ໂອເຄ ພີ່ນ້ອງເອີຍເນາະ ໄປ ຈັ່ງຊັ້ນອ້າຍໄປປະກ່ອນເນາະ. ໂດຍ. ເຈີກັນໃໝ່ເດີ. ອາບນ້ຳແລ້ວມື້ນີ້? ຍັງ. ຍັງຢູ່ ອາບຊ່ວງຄ່ຳພຸ້ນແຫຼະ ເພາະວ່າມັນບໍ່ມີແນວບັງເນາະ. ໂດຍ. ເອີ ເປັນຜູ້ຍິງແຮມ ພີ່ນ້ອງເອີຍ ອາບຄ່ຳໆ ແລ້ວກະຕອນເຊົ້າກະອາບແຕ່ເຊົ້າເອົາເນາະ. ເອົາໄວ້ມີໂອກາດ ຖ້າອັນນັ້ນຊິຕາມໄປເບິ່ງໝ່ອງຊຸມເຈົ້າໄປນອນຢູ່ໂຮງງານ. ເພິ່ນໄປຖ່າຍໄດ້ບໍ່? ເພິ່ນບໍ່ຮ້າຍບໍ່? ບໍ່ຮ້າຍ. ດຽວຊິໄປເບິ່ງຕອນພວກນ້ອງເພິ່ນຫຼັບນອນຢູ່ພຸ້ນອີກ ພີ່ນ້ອງເອີຍເນາະ. ໄປນອນ ເພາະວ່າມັນໝ່ອງພັກໝ່ອງພິງບໍ່ມີເນາະ. ເຮົາກໍຕ້ອງໄປຫາຊົນຫານອນຢູ່ນະ ພີ່ນ້ອງເອີຍ. ຈັ່ງໃດກໍສູ້ໆເດີ. ເນາະ. ໄປຊະ ມື້ນີ້ຂໍຕົວກ່ອນນ້ອງລະ ສະບາຍດີ ສະບາຍດີເນາະ. ໄດ້ຢູ່ເດ້ພີ່ນ້ອງເອີຍ ນ້ອງເພິ່ນກໍໄດ້. ໂອເຄພີ່ນ້ອງເອີຍເນາະ ທາງບ່າວຈັນກະເນາະ ມາຖ່າຍທຳການເປັນຢູ່ຂອງນ້ອງເພິ່ນ ນ້ອງໃຈດີພີ່ນ້ອງເອີຍເນາະ. ກະນ້ອງເພິ່ນກະເວົ້າໄດ້ຢູ່ເນາະ ເຂົ້າໃຈພາສາລາວທຸກຢ່າງເນາະ ແຕ່ວ່າການເປັນຢູ່ນີ້ແຫຼະພີ່ນ້ອງເອີຍ ສຳຄັນເນາະ. ຈັ່ງໃດກະຝາກພີ່ຝາກນ້ອງຄືເກົ່າພີ່ນ້ອງເອີຍເນາະ. ຂໍຕົວກ່ອນຄລິບນີ້ເນາະ ເຈີກັນໃໝ່ເດີຄລິບໜ້າພີ່ນ້ອງເອີຍ. ທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນເດີ ເຈີກັນໃໝ່ເນາະ. ໄປພີ່ນ້ອງເອີຍ.